ຕອນນີ້ທີມງານເຮົາກຳລັງຊິຂຶ້ນທາງດ່ວນ ເພື່ອເດີນທາງໄປແຂວງວຽງຈັນ ໄປຫຼໍ່ຫຼິ້ນທ່າລາດເຂື່ອນນ້ຳງື່ມ 1. ອັນນີ້ແມ່ນບັນຍາກາດອ້ອມຮອບເຂື່ອນໄຟຟ້ານ້ຳງື່ມ 1. ໂທຫາມັນນະແມ່ ເດ້ ໂທຫາມັນນະແມ່ ໂທຫາມັນເຮັດຫຍັງ? ອ້າຍດອກສີຂາວນີ້ ເຈົ້າບໍ່ມາຖ່າຍນະ ໂທຫາມັນຕົວະ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ອຸໂມງລາວ ອຸໂມງລາວ ອຸໂມງລາວ. ຕອນນີ້ກະກຽມຂ້າມນ້ຳຊອງ ເພື່ອໄປນັ່ງຫຼິ້ນຟາກນັ້ນເນາະ. ໂອ້ຍ ລົງພີ້ແມ່ ລົງພີ້ໄດ້ ລົງພີ້ໄດ້. ທ່ຽງຢູ່ວະ ໄດ້ຢູ່ ໄດ້ຢູ່ແລ້ວວະ. ບັນຍາກາດ ຕອນເມືອນີ້ບໍ່ເອົາລູກພີ່ ລູກພີ່ ຕອນເມືອກໍ 5,000 ອີກ ຕອນເມືອກໍ 5,000 ບໍ່ລູກພີ່. ນີ້ແມ່ນບັນຍາກາດອີກຟາກໜຶ່ງຂອງນ້ຳຊອງ. ເລາະກ່ອນບໍ? ເລາະກ່ອນໄປ ໄປ ເລາະໄປພຸ້ນກ່ອນ. ຊິພາໄປບ່ອນຜູ້ບ່າວຫຼາຍໆນີ້ໄປ. ເອົາວັນແມ່ຍິງແດ່ ໃຫ້ກຽດແມ່ຍິງ ໃຫ້ກຽດແມ່ຍິງເລີຍຫວານີ້ນະ. ເອົາ ກໍໃຫ້ແມ່ຍິງອຸ້ມແດ່. ຮະ? ຮອດວັງວຽງແລ້ວເດີ ຮອດວັງວຽງແລ້ວ. ນີ້ຄືບັນຍາກາດວັງວຽງ ວັງວຽງ. ເອີ ນັ່ງມາ ເຂົ້າມານັ່ງໃນ. ເຂົ້າມາເດ້ ວິດີໂອ ວິດີໂອ ວິດີໂອຫວາ? ອັນນີ້ແມ່ນທີມງານເນາະ. ທີ່ຈິງເອີກໍຢາກປະຕິເສດຢູ່ ແຕ່ວ່າມັນເປັນຄວາມຈິງນະ. ທີມງານເຈີດ. ເຈີດວຽງ. ເອົາໝູຫວານເຂົ້ານີ້ແມ່ ເອີ ເອີ ເອົາໝູຫວານເຂົ້ານີ້ແມ່ ເອີ ຫຼໍ່ກວ່າໝູ່ ງາມກວ່າໝູ່ເດ້ນະ. ກ້ອງນີ້ ເປັນໂມເດລເນາະ. ນີ້ໝູຫວານ ນີ້ໝູຫວານ ບໍ່ໄດ້. ອັນນີ້ກຳລັງເດີນທາງກັບທີ່ພັກເນາະ. ເກັບຊົງໄມ່ຢູ່. ໂອ້ຍເນາະ. ອັນນີ້ແມ່ນບັນຍາກາດຍາມເຊົ້າຂອງຕົວເມືອງວັງວຽງນະ. ນີ້ແມ່ນວັນທີ 8 ເດືອນ 3 ແຂກກໍຮູ້ສຶກວ່າໜາແໜ້ນສົມຄວນ. ຢູ່ນຳແຕ່ເຈົ້າຂອງ ຄົນອື່ນຈັບ ເຈົ້າຂອງນີ້ພວກມາ ຄົນອື່ນແຮ່ງໄປ ຄົນອື່ນນະ ຮະ? ຄົນອື່ນແຮ່ງໄປນຳ ມັນມັກຄົນແປກໜ້າ. ເຂົາລັກຄືຊິງ່າຍ ແມ່ນບໍ່? ແມ່ນ ຢູ່ນຳຄົນ ມັກຢູ່ນຳຄົນ. ໂຣຕີແຊນວິດ. ບາງເຂົາເຈົ້າຖອຍລົດຖອຍລາໄປດ້ວຍເດີ. ແລ້ວ ແລ້ວວະ? ໜຶ້ງຫຍັງນີ້? ອັນນັ້ນໄຂ່ໃສ່ເຄື່ອງໃນ. ໄຂ່ຫຍັງວະ? ອັນນີ້ແມ່ນບັນຍາກາດຢູ່ທາງເຂົ້າຖ້ຳຈັງເນາະ. ເປັນວັນພັກກໍເລີຍມີນັກທ່ອງທ່ຽວມາທ່ຽວຫຼາຍສົມຄວນ. ໃນເລືອກເບິ່ງກ່ອນ. ລາວຢ້ານຄົນ ບໍ່ແມ່ນວ່າຄົນຢ້ານລາວເດ້. ເມື່ອຍນະ ໄປ. ເອົາມາໂຕເດີ ຜະລຶກຄົນ ຜະລຶກຄົນມື້ນີ້. ໂອ້ ໄວໄດ໋ ໄວ ຈຸ້ມແຕ່ຢູ່ຫັ້ນ. ບໍ່ແມ່ນ ເຂົ້າມາຍາມນີ້ມັນຈັ່ງຖ່າຍຮູບງາມ ຢູ່ແຖວນີ້ຫັ້ນນະ. ຕອນເຊົ້າອະ ຄັນແດດຂຶ້ນແລ້ວກະ ຮ້ອນເນາະ. ເຊລຟີທາງໜ້າ ຖ້າກ່ອນໜ້ອຍໜຶ່ງ ເຊລຟີທາງໜ້າ ເອົາ ເອົາຄົນນຳກັນນີ້ນະ. ເຊລຟີລະວ່າມາແລ້ວແມ່. ຮະ? ວິດີໂອຢູ່ບໍ່ນີ້? ວິດີໂອຫຼືກ້ອງອັນໃຫຍ່? ນ້ຳປັ່ນ. ເຈົ້າເຂົ້າໄປ. ນ້ຳໄຫຼອອກຈາກຖ້ຳ. ຄັນໄດຈັກຂັ້ນກໍອ້າຍນີ້? 147. ໂອ້ 147. ກາຍບ່ອນມີຕົວໜັງສືວ່າຖ້ຳຈັງ ຂຶ້ນໄປອີກເທົ່າໃດ? ເຂົ້າໄປອີກຫວາ? 300 ແມັດ. ໂອ້ ຕ້ອງໄດ້ໃສ່ໂຄມຫວາ ເຂົ້າໄປນະ? ບໍ່ໃສ່ອັນ ມີດອກໄຟຫວາ? ໂດຍ. ເອົາ ແຖວນີ້ໜ້າຈະບໍ່ຂຶ້ນ ເອົາໄວ້ແຖວໜ້າ. ບາຍດີອ້າຍ. ໂອ້ຍ ມາກັບໝູ່. ໂອ້ ມາຮອດພີ້ພີ້ຫວາ? ແມ່ນ ມາຄອບຄົວ. ເຈົ້າເດ້ ກັບໝູ່ ເຮົາໄປຫຼິ້ນທ່າລາດ. ເວົ້າຫຍອກກັນ ເພາະວ່າໄປວັງວຽງເລີຍຫວາ ສອດເລີຍ. ມາພີ້ເລີຍ. ສຸດຄາຄີງ ສຸດດຽວ ບໍ່ໄດ້ກຽມຫຍັງເລີຍ ຈັບຈູດກັນ. ມື້ກັບແລ້ວມື້. ພັກຢູ່ໃສ? ມື້ນີ້ຊິພັກຢູ່ວັງວຽງມື້ນີ້. ໂອ້ ສາມໂຕເດີ ຂໍສາມໂຕ. ເອົາ ເອົາ. ອີຫຍັງ ໄດ້ການບໍ່ຄັກແລ້ວປ່ຽນນະ. ໄປເມືອ ໝູຫວານ ຢູ່ນີ້ຫວາ? ໄປ ໄປ ໄປເລີຍ ມັນຈະໜ້ອຍເມື່ອຍໄດ໋ນີ້ນະ ລົງມາ. ໂອ້ ດຽວນີ້ມັນເຂົ້າມາລາວແລ້ວອະ. ອັນນີ້ແມ່ນທີມງານເນາະ ມັນກຳລັງເດີນທາງມາ ກຳລັງກຽມໄປລ່ອງເຮືອ. ເຫັນກ້ອງແມ່ນບໍ່ໄດ້. ອ້າຍ ເຮົາຍັງຢູ່ວັງວຽງຢູ່ເດີອ້າຍ. ເຮົາໄປນອນຈັກໂມງ? 2 ໂມງ. ເຮົາວ່າຊິອອກໄປກີ້ນຳເຂົາ. ຄືເຈົ້າວ່າກິນເບຍອັນເປີດເພງດັງໆ ຄືນນີ້. ໂອ້ ເພາະວ່າຫ້ອງໄດ້ ຂ້ອຍນອນເຕັມຕຽງສະເທືອນ. ເຮົາບໍ່ໄດ້ໄປຊ້ຳນະ. ເຈົ້າຫວາ? ເຮົາຊິອອກໄປແລ້ວເຮົາຫຼັບ ວ່າຢູ່ ເບິດໂຮງແຮມກໍບໍ່ໄດ້ນອນ. ໂອ້ ເຕົ່າ ເຕົ່າ ຕຽງຈົນສັ່ນ ຕຽງຂ້ອຍ. ເຂົາເຈົ້າເປີດເອງ ຍັງໄປຕໍ່ຢູ່ຫ້ອງອີກ. ມື້ແລງນີ້ເຂົາກໍເປີດອີກນີ້ ມື້ແລງນີ້. ເຮົາກໍມາຮອດແລ້ວ ຈຸດລ່ອງເຮືອ. ໄປເຈີບແລ້ວນະ ໄປເຈີບແລ້ວນະ. ຖ່າຍອັນໃຫຍ່ ໂອ້ຍ ຕາຍແລ້ວ ລູກລາວວ່າຈະມີຕູ້ຢູ່ບໍ່? ຮັລໂຫຼ ບາຍດີ. ມາຊອດຕິ ພາກັນເຈີດ. ອ້າວ ຄືວ່າຊິຮອດແຕ່ແຂວງວຽງຈັນ. ທຳອິດວ່າຊິຮອດແຕ່ແຂວງວຽງຈັນ ແບບພໍດີຮອດບ່ອນທາງເຂົ້າທາງດ່ວນ ໄປວັງວຽງຕໍ່ວ່າ ເຈີດເລີຍວານນີ້. ຄືວ່າຊິຮອດແຕ່ແຂວງວຽງຈັນນີ້ນະ. ມາແຂວງວຽງຈັນແລ້ວກໍເຈີດ. ກັນເລີຍ ກັນເລີຍ ກັນເລີຍ. ຕາຍ ວ່າໄດ້ມາເຫັນລາວເນາະ. ດຽວເດີ ຄືວ່າຊິຮອດແຕ່ແຂວງວຽງຈັນ. ກໍຍັງວ່າຫັ້ນແຫຼະ ຊຸດຍັງບໍ່ໄດ້ກຽມ ຊຸດຄາຄີງນີ້. ວັນນີ້ມາຮອດທາງແຍກ ຕັດສິນໃຈໄປເລີຍ ໃນເຄື່ອງຍັງບໍ່ມີຫຍັງເລີຍ. ມາຖ່າຍຮູບໄວໆ. ຖ່າຍຫຍັງຢູ່ນີ້ ຈະມາກິນເຮືອກໍໄດ້. ຖ່າຍຮູບ ຂໍຖ່າຍຮູບນະ. ພາຍມັນຊິສະຫຼັບ ພາຍຊ້າຍໄປຂວາ ພາຍຂວາໄປຊ້າຍ. ອັນນີ້ໄກກຳລັງແນະນຳເນາະ. ແລ້ວກໍ ໂອເຄນະ ພໍເຂົ້າໃຈເນາະ. ໂອເຄໄດ້ ເຂົ້າໃຈ. ອັນນັ້ນຈັດເລີຍ. ໂອເຄ ໄປ ຈັດໜັກເລີຍ. ເຊື່ອມານີ້ເອົາ. ທີມງານເຮົາກຽມອອກເນາະ. ຮອດບໍ່ 5 ຫຼັກ ເຮົາລອງ ໂດຍ ໂດຍ ແມ່ນລະ ປະມານ 5 ຫຼັກນະ. ໂດຍ ແວະມາໃສ່ກໍປະມານ ໂດຍ ແຕ່ວ່າລະຫວ່າງທາງມັນກໍມີໂນດ ໂດຍ ໂດຍ ແວະໜ້ອຍໜຶ່ງກໍໄດ້. ນຳມາ ນຳມາ. ຕອນນີ້ເຮົາກໍມາຮອດຖ້ຳລົມແລ້ວເນາະ. ອັນນີ້ເຮົາກໍມາຮອດຈຸດຂົວສີພາເນາະ ທາງເຂົ້າຖ້ຳນອນ. ຢາກໄປຊ້າຍພາຍຂວາ ຢາກໄປຂວາພາຍຊ້າຍ. ຄັນພາຍຊັ້ນນະ ຕຽມລອຍນ້ຳໂລດທາງໜ້ານະ. ເອົາດີໆໄດ໋. ບໍ່ເລີກ ມີແຕ່ອີກປະມານ 200 ແມັດ ລະວັງແຂ້. ເອົາ ປິ່ນມາ ວ່າກັບແມ່ ຖ່າຍຮູບໃຫ້ ໜຶ່ງ ສອງ ສາມ ໜຶ່ງ ສອງ ໂອເຄ. ປິດ ປິດ ໄປເບິ່ງແມ່. ອັນນີ້ແມ່ນຂົວຂ້າມໄປບາລະກຸນເນາະ. ລົງເຮືອນ້ອຍລອຍລົມ. ທ່ຽງນະ. ແກງໜໍ່ໄມ້ຫວາ? ຄັບ ອັນໃດຕ້ອມ? ແກງໜໍ່ໄມ້ວັງວຽງ. ໂອ້ ໃສ່ຜັກຫອມເປ ໃສ່ຜັກຫອມເປ. ຕອນນີ້ເຮົາກະຢູ່ບາຣາກູ.ໂລ 10,000 ບໍ່ໄດ້ຫວາ? ບໍ່ໄດ້. ໂລ 5,000. ໄປວັງວຽງນະແມ່ ຕອນມາ ຈັບຈຸດ ຕອນມາເຮົາຫັນ ຕອນເມືອ ຊິງເລັງ ແບັດເບີດ ແບັດເບີດ ຊິງເລັງ. ອ້າວ ຕອນນີ້ເຮົາກະຈະເດີນທາງກັບນະຄອນຫຼວງແລ້ວເນາະ ຫຼັງຈາກທີ່ທ່ຽວແບບອີຫຼາກອີເຫຼືອ ແບບບໍ່ມີແຜນ. ກຽມເຂົ້າສູ່ທາງດ່ວນ. ມີສາລາໜ້າຫ້ອງອີກເດ້ ຫົວນ້ຳຊອງຍາວ 200 ແມັດ.